ມັນເປັນໄປໄດ້ຍາກທຸກຄົນເນາະ, ຄວາມສ່ຽງມັນສູງເດ້. ເຮົາຕ້ອງເດີນໄມ້ໃຫຍ່ແມ່ນບໍ່? ງົບເຮົາໜ້ອຍເດ້, ເຮົາພາດພຽງແຕ່ສອງສາມໄມ້ເນາະ, ຕົ້ນທຶນເຮົາກໍເບິດແລ້ວເນາະ. ຖ້າວ່າເຮົາມີງົບແດ່ເນາະ, ເຮົາເກັບເອົາເທື່ອລະໜ້ອຍເນາະ, ໂອກາດທີ່ຈະສ້າງກຳໄລໄດ້ແບບໄລຍະຍາວມັນກະມີສູງທຸກຄົນເນາະ. ຄືຕົວຢ່າງເນາະທຸກຄົນເນາະ, ຕົວຢ່າງວ່າມີງົບຢູ່ເນາະ 495 ຫຼຽນນີ້ເນາະ, ຖ້າວ່າເກັບເອົາຮອບລະ 10 ຮອບລະ 20 ຫຼຽນນີ້ ໂອ້ ງ່າຍໆເນາະ, ໃຜກໍເຮັດໄດ້ເນາະ. ເອົາກຳໄລບໍ່ຫຼາຍເດ້ເນາະ, ຄ່ອຍເກັບເອົາເທື່ອລະໜ້ອຍເນາະ. ໂອເຄ ມາ ເປັນຈັ່ງໃດກະມາວິເຄາະກາບນຳກັນທຸກຄົນເນາະ. ສຳລັບເທັກນິກການວິເຄາະໃນມື້ນີ້ເນາະ ກະແນ່ນອນເນາະ, ຂ້ອຍຈະເບິ່ງຕາມສອງເສັ້ນ Moving Average Double ໂຕນີ້ທຸກຄົນເນາະ. ຊ່ວງນີ້ນີ້ຂ້ອຍຈະເນັ້ນເນາະ, ຈະເນັ້ນໃນຫຼັກການໃນການນຳໃຊ້ສອງເສັ້ນໂຕນີ້ເປັນພິເສດເນາະ, ເພື່ອທີ່ຈະໃຫ້ທີມງານເຮົາເຂົ້າໃຈເນາະ. ສຳລັບ Net Volume ນີ້ຂ້ອຍກະຫຼາຍຄລິບເນາະ, ຫຼາຍຄລິບທີ່ວ່າໄດ້ເທຣດລົງໄປໃຫ້ເບິ່ງເນາະ. ຖ້າວ່າໃຜທີ່ໄດ້ຕິດຕາມເນາະ, ສຳລັບ Net Volume ນີ້ຫຼາຍໄດ໋ເນາະ, ບໍ່ວ່າຈະເປັນຄລິບເລີ່ມຕົ້ນໃນການນຳໃຊ້ເນາະ ຫຼືວ່າ Meeting Trade ເນາະ, ຫຼາຍໆເລີຍລະ ຖືວ່າຂ້ອຍນຳໃຊ້ Net Volume ເນາະ. ຫວັງວ່າທີມງານກໍພໍຈະເຂົ້າໃຈແລ້ວເນາະ ວ່າຊ່ວງໃດທີ່ມັນມີອັດຕາການຊະນະສູງເນາະ, ສຳລັບ Net Volume ທຸກຄົນເນາະ, ກໍຄືຊ່ວງທີ່ມັນເປັນແທ່ງທຽນສະຫຼັບເນາະ, ຂຽວແດງ ຂຽວແດງ, ຊ່ວງໄຊເວລະ ມີອັດຕາການຊະນະສູງເນາະ. ແລະ ບາດນີ້ເນາະ ແລະ ກາບເປັນເທຣນນີ້ແນ່ນອນເນາະ, ກາບເປັນເທຣນນີ້ໃຫ້ເທຣດຕາມສອງເສັ້ນໂຕນີ້ເນາະ, ສອງເສັ້ນ Moving Average Double ທຸກຄົນເນາະ. ສຳລັບຊື່ມັນໂຕນີ້ເດີທຸກຄົນເດີເນາະ, ໃຜທີ່ຍັງບໍ່ຮູ້ວິທີເອົາອອກມານຳໃຊ້ເນາະ, ເຫັນບໍ່? ເຂົ້າມານີ້ ເຫັນບໍ່? ພິມຄົ້ນຫາເນາະ, ເສີດຫາເລີຍ Moving Average Double ທຸກຄົນເນາະ, ສອງເສັ້ນຄ່າສະເລ່ຍໂຕນີ້ເລີຍເນາະ. ໂອເຄທຸກຄົນເນາະ, ຕອນນີ້ເນາະ ຕາມທີ່ສັງເກດເບິ່ງເດີເນາະ, ເສັ້ນສີສົ້ມນີ້ຕັດເສັ້ນສີຟ້າຂຶ້ນໄປ ເຫັນບໍ່? ມັນມີຂຽວມາຫຼາຍໄມ້ເນາະ, ແດງເຮົາກໍລົງໄມ້ດຽວໂຕນີ້ເນາະ. ແຕ່ວ່າຂຶ້ນມາເນາະ, ໃນກໍລະນີທີ່ມັນຂຶ້ນມາສູງເນາະ, ຫ່າງອອກຈາກເສັ້ນໂຕນີ້ເນາະ, ມັນຈະກັບລົງມາເນາະ. ຕອນນີ້ນີ້ກໍຍັງຢູ່ລັກສະນະໃກ້ໆແບບນີ້ເນາະ. ຖ້າວ່າມັນກັບລົງມາເນາະ, ໃກ້ເສັ້ນໂຕນີ້ ມັນຈະກັບຂຶ້ນໄປອີກທຸກຄົນເນາະ, ແທ່ງທຽນມັນຈະກັບຂຶ້ນໄປເນາະ, ມັນຈະກັບຂຶ້ນໄປເປັນຂຽວເນາະ. ຖ້າວ່າມັນຂະໜານກັນງາມໆເນາະ, ມັນຈະລົງແດງມາແບບຫຼາຍໄມ້ຕິດ ເຫັນບໍ່? ຄືໂຕນີ້ເລີຍເນາະ, ສອງເສັ້ນໂຕນີ້ຍັງຢູ່ໃກ້ກັນທຸກຄົນເນາະ, ມັນກໍເລີຍລົງມາແດງຫຼາຍໄມ້ເນາະ. ໃຫ້ທຸກຄົນສັງເກດເບິ່ງເລີຍເນາະ, ສຳລັບຈຸດນີ້ທຸກຄົນເນາະ. ໂອເຄ ມາ ດຽວອໍເດີຕໍ່ໄປເນາະ, ອໍເດີຕໍ່ໄປ ດຽວຂ້ອຍຈະເລີ່ມອອກອໍເດີເນາະ. ກໍເດີນເບົາໆເອົາເນາະ, ອາໄສໃນການຄູນເງິນເອົານຳເນາະ, ບໍ່ໄດ້ໝາຍຄວາມວ່າມັນຈະວິນ ວິນ ວິນ ວິນທຸກໄມ້ເນາະ, ບໍ່ເນາະ, ເຮົາກໍເດີນເງິນໃຫ້ເປັນລະບຽບເນາະ. ໂອເຄ ມາທຸກຄົນເນາະ, ສຳລັບໃຜທີ່ຢາກເທຣດກໍຕາມໄດ້ສວນໄດ້ເດີເນາະ, ໃຜທີ່ຢາກເທຣດຕາມຂ້ອຍກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ. ວິເຄາະໄປນຳກັນເນາະທຸກຄົນເນາະ. ໝັ້ນໃຈໃນຕົນເອງເນາະ, ບໍລິຫານທຶນຂອງຕົວເອງໃຫ້ເປັນເນາະ. ຂ້ອຍຈະໄປອໍເດີລະ 15 ຫຼຽນເດີ. ມາທຸກຄົນ, ອໍເດີນີ້ຂ້ອຍຕາມຊື້ຂຶ້ນໄປເດີ. ຕາມຊື້ຂຶ້ນໄປກ່ອນເນາະ. ແຕ່ວ່າຄ່ອນຂ້າງທີ່ຈະຂຶ້ນມາສູງເດີ, ສຳລັບແທ່ງທຽນຕົວນີ້ທຸກຄົນເນາະ, ແທ່ງທຽນຂຽວຕົວນີ້ເນາະ, ຄ່ອນຂ້າງທີ່ຈະຂຶ້ນມາສູງເນາະ. ກໍມາລຸ້ນເບິ່ງນຳກັນເນາະ, ອໍເດີນີ້ຕາມຊື້ຂຶ້ນໄປເນາະ, ຕາມຊື້ຂຶ້ນໄປກ່ອນເນາະ. ມາລຸ້ນເບິ່ງເນາະວ່າມັນຈະຂຶ້ນໄປສາມແທ່ງທຽນຂຽວໄດ້ບໍ່ເນາະ, ເພາະວ່າແຮ່ງຊື້ເດີ. ສັງເກດເບິ່ງແທ່ງທຽນຕົວນີ້ເນາະ, ຜັກດັນລາຄາຂຶ້ນໄປເລື້ອຍໆທຸກຄົນເນາະ, ແຕ່ວ່າມັນຂຶ້ນມາສູງເຕີບແລ້ວໃດ໋ເນາະ, ກໍຍັງມັນພັກໂຕຢູ່ເນາະ. ໂອເຄ ຂຶ້ນໄປຕໍ່ອີກລູກເນາະ, ຍັງບໍ່ຈຳທຸກຄົນເນາະ, ມັນຍັງບໍ່ຈຳຖານມັນເດີເນາະ. ທຸກຄົນສັງເກດເບິ່ງໄສ້ທຽນເນາະ, ຈຸດສູງສຸດເນາະ. ໂອ້ ລົງມາເສີຍທຸກຄົນເນາະ, ປາດໂທ້ ໂອເຄ ປາດໄປ ອໍເດີນີ້ ໂອ້ ທຸກຄົນເນາະ, ລົງມາເສີຍເນາະ, ຕອນວິສຸດທ້າຍເນາະ, ລົງມາເປັນແທ່ງທຽນແດງໜ້ອຍໆເນາະ, ແທ່ງທຽນໂດຈິເນາະທຸກຄົນເນາະ. ໂອເຄ ບໍ່ເປັນຫຍັງ ມາ ຄູນເງິນເນາະ. ໂອເຄ 15 ແລ້ວກໍ 30 ເນາະ. ໂອເຄ ໂອ້ ໂອ້ ຈຳທຸກຄົນເນາະ. ໂອເຄ ຖ້າงั้ນຂາຍເດີ, ຖ້າວ່າມັນຈຳເນາະ ຂາຍ. ໂອ້ ຂາຍເດີທຸກຄົນເດີ, ຂາຍ ຂາຍ ຂາຍ. ອໍເດີນີ້ຄ່ອນຂ້າງທີ່ຈະຂຶ້ນມາສູງທຸກຄົນເນາະ. ໂອ້ ມາລຸ້ນເບິ່ງນຳກັນເນາະ. ມາລຸ້ນເບິ່ງນຳກັນເນາະ. ອໍເດີນີ້ຕັດສິນໃຈທີ່ຈະກົດຂາຍລົງມາທຸກຄົນເນາະ. ເພາະວ່າຫຍັງເນາະ? ເພາະວ່າອໍເດີນີ້ເນາະ ທີ່ຈິງແລ້ວມັນໃກ້ຈະຂຶ້ນເປັນສາມຂຽວ ແຕ່ວ່າມັນກະຍັງສະຫຼັບລົງມາແດງທຸກຄົນເນາະ. ແລະໂຊນນີ້ນີ້ມັນຂຶ້ນມາສູງທຸກຄົນເນາະ, ຂ້ອຍກໍເລີຍຂາຍລະບາດນີ້ເນາະ. ສະແດງວ່າກາບໂຊນນີ້ທຸກຄົນເນາະ, ກາບໂຊນນີ້ນີ້ ມັນເປັນແທ່ງທຽນຍາວເນາະ, ມັນບໍ່ກໍ່ໂຕແບບນີ້ນີ້ ສະແດງວ່າມັນຈະບໍ່ເປັນຂຽວຫຼາຍໄມ້ເນາະ. ມັນຈະບໍ່ເປັນຂຽວຫຼາຍໄມ້ເນາະ. ໂອເຄ ຮັບທີມງານເຂົ້າມາເພີ່ມເນາະ. ສະບາຍດີທີມງານທີ່ເຂົ້າມາໃໝ່ເດີ, ເທຣດກາບຂອງບິດຄອຍທຸກຄົນເນາະ. ໂອເຄ ປັບເງິນໄປຕໍ່ເນາະ. ພາດໄມ້ໜຶ່ງ ວິນໄມ້ໜຶ່ງເນາະ. ເຫັນບໍ່ທຸກຄົນເນາະ, ການເດີນເງິນສຳຄັນໄດ໋ເນາະ. ເຮົາໄປ 15 ຫຼຽນເສຍ ເຮົາຄູນໄປ 30 ເຮົາກໍໄດ້ກຳໄລກັບຄືນມາເນາະ. ໂອເຄ ສະແດງວ່າກາບໂຊນນີ້ທຸກຄົນເນາະ ມັນອາດຈະເປັນຊ່ວງໄຊເວເນາະ, ໄຊເວແນ່ເນາະ. ອໍເດີນີ້ຕັດສິນໃຈທີ່ຈະຊື້ເດີ. ອໍເດີນີ້ເນາະ ມາລຸ້ນເບິ່ງນຳກັນທຸກຄົນເນາະ, ມາລຸ້ນເບິ່ງນຳກັນເນາະ. ໂອເຄ ຄືໂຊນນີ້ເນາະ ໂຊນນີ້ນີ້ ຄືລັກສະນະແບບນີ້ທຸກຄົນເນາະ. ໂອ້ ມາລຸ້ນເບິ່ງເດີວ່າມັນຈະສະຫຼັບຂຶ້ນໄປເປັນຂຽວໄດ້ບໍ່. ຖ້າວ່າມັນໄຊເວທຸກຄົນເນາະ ມັນໄຊເວນີ້ ມີໂອກາດສະຫຼັບຂຶ້ນໄປໄດ້ເນາະ ແຕ່ວ່າແຮງຂາຍກໍພະຍາຍາມເທລົງມາຢູ່ເນາະ. ແຕ່ວ່າຊ່ວງຫຼັງໆ ທຸກຄົນເນາະ ໂຕນີ້ລົງມາສາມແດງເນາະ ໂຕນີ້ສອງແດງຂຶ້ນຂຽວເນາະ ໂຕນີ້ສອງແດງຂຶ້ນຂຽວເນາະ. ຂຽວ ລູກຂຽວ ເອົາເດີນີ້ ແນວໂນ້ມຍັງເປັນຂາຂຶ້ນຢູ່. ໂອເຄ ງາມຫຼາຍ ງາມຫຼາຍ. ເຫັນບໍ່ທຸກຄົນເນາະ ເຮົາກໍຕ້ອງສັງເກດເບິ່ງເນາະ ຖ້າວ່າມັນເປັນໄຊເວເນາະ ມັນເປັນໄຊເວນີ້ສະແດງວ່າ ມັນລົງມາແດງແລ້ວ ມັນຕ້ອງສະຫຼັບຂຶ້ນໄປຂຽວເນາະ ແດງຂຽວສະຫຼັບກັນໄປ ແຕ່ວ່າຊົງໄຊເວທຸກຄົນເນາະ. ເອົາວ່າເນັດວອລຸມກໍນຳໃຊ້ໄດ້ຜົນທຸກຄົນເນາະ ນຳໃຊ້ໄດ້ຜົນ. ໂອເຄ ປັບເງິນເນາະ ມາ. ໂອ້ ເປັນເທຣນນ້ອຍເນາະ ວິເຄາະຍາກເນາະ ອໍເດີນີ້ວິເຄາະຍາກຢູ່. ໂອເຄ ຊື້ອີກບາດໜຶ່ງເດີ ຊື້ອີກບາດໜຶ່ງເນາະ ຊື້ອີກບາດໜຶ່ງທຸກຄົນ. ອໍເດີນີ້ນີ້ ໂອ້ ລົງມາຕອນທ້າຍເນາະ. ມາລຸ້ນມານຳກັນທຸກຄົນເນາະ. ສຳລັບອໍເດີນີ້ເດີ ຂ້ອຍສວນເນັດວອລຸມໄປເດີ. ທຸກຄົນສັງເກດເຫັນວ່າເນັດວອລຸມນີ້ຊີ້ຂຶ້ນເນາະ ແຕ່ວ່າອໍເດີນີ້ຂ້ອຍຕັດສິນໃຈທີ່ຈະຊື້ເນາະ ຕອນທ້າຍທຸກຄົນເນາະ ຄິດວ່າມັນຈະທະລຸເສັ້ນສີສົ້ມຂຶ້ນໄປໄດ້ເດ້. ຖ້າວ່າມັນກາຍເສັ້ນສີສົ້ມໂຕນີ້ຂຶ້ນໄປເດີທຸກຄົນເດີເນາະ ມີໂອກາດຂຶ້ນໄປສາມຂຽວເນາະ ເພາະວ່າມັນເປັນແທ່ງທຽນຂຽວທີ່ວ່ານ້ອຍເດ້ເນາະ ມັນກໍມີໂອກາດທີ່ຈະກໍ່ໂຕຂຶ້ນໄປໄດ້ເນາະ. ໂອ້ຍ ປັບລົງມາອີກລຽບຮ້ອຍແລ້ວທຸກຄົນເນາະ. ໂອເຄ ສະແດງວ່າມັນເປັນຄູ່ຢູ່ເນາະ ຕອນນີ້ເນາະ ກຳລັງເປັນຄູ່ຢູ່ເນາະ ອາດຈະລົງມາແດງສອງຂຶ້ນຂຽວ ໂຕນີ້ມັນບໍ່ກາຍຊື່ໆເນາະ. ໂອເຄ ບໍ່ເປັນຫຍັງເນາະ ມາ ໂອເຄ ມາສັງເກດເບິ່ງແທ່ງທຽນໂຕນີ້ເດີທຸກຄົນເດີເນາະ. ຕອນນີ້ນີ້ມັນກະສະຫຼັບກັນຢູ່ເນາະ ເນັດວອລຸມກະຄ່ອນຂ້າງທີ່ຈະໄດ້ຜົນຢູ່ເນາະ ຊົງໄຊເວເດ້ນີ້ເນາະ. ໂອເຄ ອໍເດີນີ້ ມາທຸກຄົນເນາະ ອໍເດີນີ້ຂ້ອຍຈະຕາມຊື້ເດີ ຖ້າວ່າມັນເປັນແດງເນາະ ຕາມຊື້ມາ ລອງຕາມແທ່ງທຽນຄູ່ລອງເບິ່ງທຸກຄົນເນາະ. ເຮົາຕາມຊົງກຣາຟຊົງນີ້ໄປເດີ ເຫັນບໍ່ ມັນເກີດມາແດງສອງທຸກຄົນເນາະ ແລະລົງມາຂຽວສອງ ແລະໂຕນີ້ເນາະ ລົງມາແດງສອງເນາະ. ອໍເດີນີ້ ມາເບິ່ງນຳກັນເດີ ຖ້າວ່າມັນຂຶ້ນໄປຂຽວໃຫ້ເຮົາໄດ້ເນາະ ສະແດງວ່າກຣາຟຊົງນີ້ເດີ ມັນກຳລັງເປັນແທ່ງທຽນຄູ່ທຸກຄົນເນາະ. ດົນໆທີ່ວ່າຈະເຈີແທ່ງທຽນແບບນີ້ເນາະ. ມັນຈະເກີດມາປະມານສາມຫາສີ່ຄູ່ເນາະ ເປັນສ່ວນຫຼາຍເນາະ. ເຮີ້ຍໆໆໆ ຂຽວ ໂອ້ ໂອ້ ລົງມາແດງເສີຍທຸກຄົນເນາະ. ໂອເຄ ສະແດງວ່າບໍ່ເປັນຄູ່ທຸກຄົນເນາະ. ໂອ້ຍ ເຫັນວ່າກໍໄດ້ ນີ້ແຫຼະທຸກຄົນເນາະ ຖ້າວ່າເຮົາຕາມຊື້ແດ່ຂາຍແດ່ເນາະ ກໍມີໂອກາດທີ່ຈະພາດເນາະ ພາດໄປຢູ່ເນາະ ເພາະວ່າຊົງໄຊເວເນາະ. ແຕ່ວ່າບໍ່ເປັນຫຍັງເນາະ ມາ ຄິດວ່າກຣາຟຈະເປັນເທຣນທຸກຄົນເນາະ ຈັບຈຸດຍາກຢູ່ເນາະ. ໂອເຄ ບໍ່ເປັນຫຍັງ ປັບເງິນ ອໍເດີນີ້ທຸກຄົນເນາະ ມາຕາມຂາຍເດີ ຕາມຂາຍເນາະ ອໍເດີນີ້ຕາມຂາຍເລີຍເນາະ. ມາ ດຽວຈະອະທິບາຍທຸກຄົນເນາະ ສາເຫດທີ່ວ່າກົດຂາຍໃນອໍເດີນີ້ເດີ. ທຸກຄົນສັງເກດເຫັນເນາະ ເນັດວອລຸມຊີ້ຂຶ້ນໄປທຸກຄົນເນາະ ຂ້ອຍຕາມເນັດວອລຸມໄປເນາະ ຕາມເນັດວອລຸມໄປເດີ ສຳລັບອໍເດີນີ້ເນາະ. ເສັ້ນສີສົ້ມນີ້ເລີ່ມທີ່ຈະໂກ່ງໆລົງມາແລ້ວທຸກຄົນເນາະ ເຫັນບໍ່? ເສັ້ນສີສົ້ມໂຕນີ້ເນາະ ເລີ່ມທີ່ຈະໂກ່ງໆທີ່ຈະຕັດເສັ້ນສີຟ້າເນາະ ມັນບົ່ງບອກວ່າມັນຈະກັບໂຕເປັນເທຣນຂາລົງທຸກຄົນເນາະ. ມາເບິ່ງນຳກັນວ່າມັນຈະລົງມາແດງຍາວໆໃຫ້ເຮົາໄດ້ບໍ່? ລົງມາລູກ ຢ່າເດ້ ຢ່າຂຶ້ນໄປວິສຸດທ້າຍເສຍດາຍ. ສອງ ໜຶ່ງ ໂອເຄ ໄດ້ຢູ່ເນາະ ໄດ້ຢູ່. ໂອເຄເນາະ ປະມານນີ້ທຸກຄົນເນາະ. ຄືຖ້າຖາມວ່າກຣາຟຊົງນີ້ງາມບໍ່ເນາະ ບໍ່ປານໃດເດ້ທຸກຄົນເນາະ. ເພາະວ່າຫຍັງ? ທຸກຄົນສັງເກດເບິ່ງເລີຍເນາະ ມັນຢາກເປັນແທ່ງທຽນໃຫຍ່ກະໃຫຍ່ບາດດຽວເນາະ ຢາກເປັນແທ່ງທຽນນ້ອຍກະມັນນິ່ງເລີຍເນາະ ເຮັດໃຫ້ວິເຄາະກຣາຟຍາກເນາະທຸກຄົນເນາະ ຍາກເຕີບເນາະ. ໂອເຄ ບໍ່ເປັນຫຍັງ ມາ ເດີນເບົາໆທຸກຄົນເນາະ ເດີນເບົາໆເນາະ. ອໍເດີນີ້ທຸກຄົນ ຂ້ອຍຕາມຂາຍອີກບາດໜຶ່ງເດີເນາະ ຕາມຂາຍເນາະ. ອໍເດີນີ້ກະເຫັນບໍ່ ເນັດວອລຸມນີ້ຢາກງໍໆຂຶ້ນໜ້ອຍໜຶ່ງເນາະ ແຖມເສັ້ນສີສົ້ມໂຕນີ້ເດີເນາະ ມັນເລີ່ມທີ່ຈະຕັດເນາະ ແຕ່ວ່າຍັງບໍ່ຕັດເທື່ອເນາະ ຍັງບໍ່ຕັດເສັ້ນສີຟ້າລົງມາເທື່ອເນາະ. ມາເບິ່ງນຳກັນ ຖ້າວ່າເສັ້ນໂຕນີ້ເລີ່ມໂກ່ງລົງມາແລ້ວເນາະ ຖ້າວ່າເຮົາຕາມຂາຍນີ້ມີໂອກາດຢູ່ເນາະ ຖ້າວ່າມັນເປັນແນວໂນ້ມຂາລົງໄດ໋ເນາະ. ໂອ້ ຕອນນີ້ນີ້ຂຶ້ນຂຽວແບບ ໂອ້ໂຫ ເຕັມແທ່ງເລີຍເນາະ. ໂອ້ ທຸກຄົນເນາະ ສະແດງວ່າກຣາຟນີ້ ຄິດວ່າຈະສະຫຼັບ ບໍ່ສະຫຼັບໄດ້ເນາະ. ຈັ່ງໃດ ລົງມາໄດ້ບໍ່? ໜ້າຈະບໍ່ທັນໂອ້ເນາະ. ໂອ້ ໂອເຄ ບໍ່ເປັນຫຍັງເນາະ ປັບເງິນໄປຕໍ່ເນາະ. ຄືຕາມທີ່ເວົ້າທຸກຄົນເນາະ ມັນຢາກນິ່ງລະນິ່ງເນາະ ແຕ່ແທ່ງທຽນມັນຢາກຍາວກໍຍາວຂຶ້ນໄປເລີຍເນາະ. ໂອເຄທຸກຄົນເນາະ ມາ ບໍ່ເປັນຫຍັງ ປັບເງິນເນາະ ປັບເງິນ 30 ຫຼຽນ. ເຫັນບໍ່ທຸກຄົນເນາະ ເສັ້ນສີສົ້ມໂຕນີ້ເດີເນາະ ເລີ່ມຕັດລົງມາແລ້ວເດີເນາະ ເລີ່ມຕັດເສັ້ນສີຟ້າລົງມາແລ້ວເນາະ. ມາ ອໍເດີນີ້ຂ້ອຍຈະຕາມຂາຍອີກເດີເນາະ ຕາມຂາຍເລີຍເນາະ. ຕາມຂາຍເລີຍທຸກຄົນເນາະ ຕາມໄດ້ສວນໄດ້ເດີ ຕາມໄດ້ສວນໄດ້ເນາະ. ເພາະ ພາະວ່າຫຍັງທຸກຄົນເນາະ? ດຽວມາເບິ່ງນຳກັນເດີ. ຖ້າວ່າເສັ້ນສີສົ້ມເນາະ ມັນຕັດເສັ້ນສີຟ້າລົງມານີ້ ມັນຈະເປັນແນວໂນ້ມຂາລົງລົງມາແທ້ບໍ່ເນາະ? ຕອນນີ້ນີ້ມັນຕັດຢູ່ເນາະ ແຕ່ວ່າມັນຍັງໄຊເວທຸກຄົນເນາະ. ເນັດວອລຸ່ມນີ້ຂ້ອຍສວນເນາະ ອໍເດີນີ້ເດີ ຂ້ອຍສວນເນັດວອລຸ່ມໄປເນາະທຸກຄົນເນາະ. ເຫັນບໍ່? ເນັດວອລຸ່ມນີ້ຊີ້ລົງມາເນາະ ແຕ່ວ່າຂ້ອຍບໍ່ຊື້ຂຶ້ນໄປເນາະ ຂ້ອຍຂາຍລົງມາເນາະ ຂາຍລົງມາ ເຫັນບໍ່? ເສັ້ນເນັດວອລຸ່ມຊີ້ລົງມາແບບນີ້ ບໍ່ແມ່ນ ເສັ້ນຕົວນີ້ທຸກຄົນເນາະ ຕັດລົງມາເນາະ. ໂອເຄ ຍັງບໍ່ລົງມາເນາະ. ປາດໂທ້ ໂອ້ ໂອເຄທຸກຄົນເນາະ ຫຼັງຈາກທີ່ເບິດເວລານີ້ມັນລົງມາຍາວເລີຍເນາະ. ໂອ້ ສະແດງວ່າ ໂອເຄ ບໍ່ເປັນຫຍັງ ມາ ປັບເງິນທຸກຄົນເນາະ. ດຽວມາເບິ່ງນຳກັນເດີເນາະ ດຽວມາເບິ່ງນຳກັນ. ໂອເຄ ມາ ໄດ້ຄູນເງິນອີກແລ້ວເຮົາເນາະ. ໂອເຄທຸກຄົນເນາະ ອໍເດີນີ້ເດີ ຂ້ອຍຕາມຂາຍອີກ ມາ ຕາມຂາຍອີກກ່ອນ. ຍັງເຊື່ອໝັ້ນວ່າມັນຕ້ອງມີແດງຈັກໄມ້ເນາະ ມັນຕ້ອງມີແດງມາຈັກໄມ້ແລ້ວເນາະ. ດຽວມາລຸ້ນມານຳກັນເດີເນາະ ມາລຸ້ນມານຳກັນ. ເພາະວ່າທີ່ຜ່ານມາເດີທຸກຄົນເດີ ເຫັນບໍ່? ຖ້າວ່າມັນລົງມາແລ້ວມັນຈົ່ງໄສ້ໄວ້ທຸກຄົນເນາະ ແທ່ງທຽນແດງທີ່ມີໄສ້ເດີ ມັນຈະລົງມາເກັບເອົາໄສ້ຂອງມັນ ເຫັນບໍ່ເນາະ? ມັນຈະເປັນຄືລັກສະນະແບບນີ້ເນາະ. ອ້າວ ບໍ່ໄດ້ຕິລູກ. ໂອ້ ຂຶ້ນມາ ຈັ່ງຊີ້ລະບໍ່ເນາະ? ຖ້າວ່າໄດ້ຕາມຂາຍກໍຕ້ອງຕາມໃຫ້ສຸດລະເນາະທຸກຄົນເນາະ. ຖ້າວ່າເສັ້ນຕົວນີ້ຕັດລົງມາແລ້ວເດີເນາະ ເຮົາຕ້ອງຕາມຂາຍລະເນາະ. ເຖິງແມ່ນວ່າອາດຈະພັກໂຕໄມ້ໜຶ່ງ ເຫັນບໍ່? ຄືຕົວນີ້ ພັກໂຕຂຽວປຶບເນາະ ໄມ້ຕໍ່ມາມັນຕ້ອງມີແດງເດີທຸກຄົນເດີເນາະ. ເຫັນບໍ່? ຄືເສັ້ນສີສົ້ມຕົວນີ້ຕັດຂຶ້ນໄປຄືກັນເດີ. ຖ້າວ່າມັນຕັດຂຶ້ນໄປ ເຮົາຕາມຊື້ເລີຍ ຈັ່ງໃດມັນກໍຕ້ອງມີຂຽວມາຈັກໄມ້ທຸກຄົນເນາະ ຕ້ອງມີຂຽວມາຈັກໄມ້ເນາະ. ໂອເຄ ປັບເງິນໄປຕໍ່ເນາະ ປັບເງິນໄປຕໍ່. ໂອ້ ດຽວຮັບທີມງານເພີ່ມແປັບໜຶ່ງທຸກຄົນເນາະ. ອໍເດີນີ້ຂາຍອີກເດີທຸກຄົນເດີ ຂາຍອີກກ່ອນ ຂາຍອີກບາດໜຶ່ງເນາະ. ໂອ້ ແຕ່ວ່າເປັນສາມແດງທຸກຄົນເນາະ ອໍເດີນີ້ສ່ຽງຢູ່ເດີ. ແຕ່ວ່າບໍ່ເປັນຫຍັງເນາະ ມັນຈົ່ງໄສ້ໄວ້ຢູ່ເນາະ ມີໂອກາດລົງມາເກັບເອົາໄສ້ມັນເນາະ. ໂອ້ ງາມຫຼາຍ. ໂອ້ຍ ບໍ່ວ່າຕິຊິຂຶ້ນໄປທຸກຄົນເນາະ. ມາລຸ້ນເບິ່ງເດີເນາະ ສຳລັບອໍເດີນີ້ທຸກຄົນເນາະ. ເສັ້ນສີສົ້ມນີ້ຕັດລົງມາເນາະ. ອາຈານ ອໍເດີນີ້ນ້ອງຊື້. ໂອ້ ຊື້ຫວາ? ໂອ້ ອາດຈະພັກໂຕກໍມີໂອກາດຢູ່ເນາະ ເພາະວ່າເປັນສາມແດງແດ່ທຸກຄົນເນາະ ຜ່ານມານີ້. ມາລຸ້ນມານຳກັນເນາະ. ໂອເຄ ໜ້າຈະພັກໂຕອີ່ຫຼີທຸກຄົນເນາະ. ໂອ້ ຖ້າວ່າຊື້ວິນນີ້ກໍຍິນດີນຳທຸກຄົນເນາະ ອໍເດີນີ້ເນາະ. ໂອ້ ສະແດງວ່າມັນບໍ່ລົງມາແບບ ບໍ່ລົງມາຫຼາຍແດງທຸກຄົນເນາະ. ອາດຈະລົງມາ ແຕ່ວ່າມັນກັບຂຶ້ນໄປເນາະ. ກາບຊົງນີ້ກໍແຮ່ງຊື້ແຮ່ງຂາຍເທົ່າໆກັນທຸກຄົນເນາະ ບໍ່ເປັນເທຣນງາມປານໃດເນາະ ບໍ່ເປັນເທຣນງາມປານໃດເນາະ. ໂອເຄ ບໍ່ເປັນຫຍັງເນາະ ມາຄູນເງິນອີກ ຄູນເງິນອີກເນາະ. ໂອເຄ ຖ້າວ່າມັນເປັນຂຽວຂາຍເດີ ອໍເດີນີ້ເນາະ. ຂາຍເດີ ຂາຍ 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 ຂາຍເດີເນາະ. ມາລຸ້ນເບິ່ງນຳກັນທຸກຄົນເນາະ ຖ້າວ່າມັນຍັງເປັນແນວໂນ້ມຂາລົງຢູ່ເດີເນາະ. ເສັ້ນສີສົ້ມນີ້ເນາະ ມັນຍັງຢູ່ລຸ່ມເສັ້ນສີຟ້າຕົວນີ້ນີ້ ມັນບົ່ງບອກວ່າ ມັນຍັງເປັນແນວໂນ້ມຂາລົງທຸກຄົນເນາະ. ຖ້າວ່າເສັ້ນສີສົ້ມເດີ ມັນຢູ່ເທິງເສັ້ນສີຟ້າ ສະແດງວ່າມັນເປັນແນວໂນ້ມຂາຂຶ້ນເນາະທຸກຄົນເນາະ. ປະໂທ້ ຂຶ້ນໄດ້ເສີຍ. ໂອ້ໂຫ ຖ້າວ່າຂຶ້ນອໍເດີນີ້ກໍຍອມຄືກັນໄດ໋. ປາ ຕ້ອງມີແຕ່ໄສ້ທຽນ. ເອົາ ແດງກ່ອນລູກ ແດງ ແດງ ສາມ ສອງ ໜຶ່ງ. ໂອເຄ ໂອເຄທຸກຄົນເນາະ. ໂອ້ ຕ້ອງອາໄສໃນການເດີນເງິນເນາະ ເປັນລະບຽບແດ່ເນາະ. ສຳລັບຊົງນີ້ອາດຈະມີພາດແດ່ວິນແດ່ທຸກຄົນເນາະ ແຕ່ວ່າທຸກຄົນກໍເຫັນເນາະວ່າຂ້ອຍເດີນເງິນແບບໃດເນາະ. ເອົາເບິ່ງກຳໄລກ່ອນເນາະ ເບິ່ງກຳໄລກ່ອນແປັບໜຶ່ງ. ໂອເຄ ໂອ້ໂຫ ກຳໄລມາ 65 ຫຼຽນທຸກຄົນເນາະ 65 ຫຼຽນເດີເນາະ. ເພາະວ່າຫຍັງເນາະ ຂ້ອຍມີກຳໄລມາແລ້ວ 195 ຫຼຽນເນາະ ຕອນເປີດມີດຕິງເນາະ. ຕອນນີ້ມາ 260 ຫຼຽນທຸກຄົນເນາະ. ໂອເຄ ໄປຕໍ່ອີກເນາະ ເວລາຍັງຢູ່ເນາະ ເວລາຍັງຢູ່ ໄປຕໍ່ອີກເດີ. ຢ່າງໜ້ອຍກໍເອົາໃຫ້ມັນຮອດ 300 ຊະທຸກຄົນເນາະ ເອົາໃຫ້ມັນຮອດ 300 ເນາະ. ສະແດງວ່າເຮົາຕ້ອງບວກອີກປະມານ 40 ຫຼຽນເນາະ ປະມານ 40 ຫຼຽນເນາະ. ແຕ່ແນ່ນອນທຸກຄົນເນາະ ໃນເມື່ອເຮົາໄດ້ກຳໄລເນາະ ຕາມທີ່ເຮົາໄດ້ເວົ້າໄວ້ວ່າ ຢາກໄດ້ກຳໄລ 50 60 ຫຼຽນເນາະ ຕໍ່ຮອບເນາະ ເຮົາຈະໄປຕໍ່ນີ້ ເຮົາຕ້ອງຍອມຮັບຄວາມສ່ຽງໃຫ້ໄດ້ເລີຍເນາະ. ໄດ້ເສຍເຮົາກໍຕ້ອງຍອມຮັບໃຫ້ໄດ້ ເພາະວ່າຫຍັງເນາະ ເຮົາໄດ້ເວົ້າວ່າ ກຳໄລເທົ່ານີ້ຈະຢຸດ ແຕ່ວ່າເຮົາຈະໄປຕໍ່ເນາະ. ເຮົາເຈີກາບແບບນີ້ ເຮົາຈະໄປຕໍ່ ເທຣດໄດ້ເທຣດເສຍ ເຮົາຕ້ອງຍອມຮັບໃຫ້ໄດ້ເນາະ. ໂອເຄ ມາ ດຽວເບິ່ງນຳກັນເນາະ ວ່າຂ້ອຍຈະສາມາດສ້າງກຳໄລເນາະ ປັ້ນຂຶ້ນໄປໃຫ້ໄດ້ກຳໄລ 300 ຫຼຽນໄດ້ບໍ່ເນາະ ສຳລັບມື້ນີ້ທຸກຄົນເນາະ. ໂອເຄ ສະແດງວ່າກາບຊົງນີ້ທຸກຄົນເນາະ ໂອ້ ເປັນແທ່ງທຽນຍາວເລີຍ. ໂອ້ ກັບຂຶ້ນໄປຄ່ອນຂ້າງທີ່ຈະສູງເລີຍທຸກຄົນເນາະ. ມາເບິ່ງນຳກັນເນາະ ອໍເດີນີ້ ໂອ້ ອໍ ແຮ່ງຊື້ມາຫຼາຍແທ້. ໂອເຄ ອໍເດີນີ້ຂ້ອຍຂາຍເດີທຸກຄົນເດີ. ເອົາ ຂາຍ ອໍເດີນີ້ນີ້ຂຶ້ນມາຈຳເລີຍເນາະ ຈຳຕົວເກົ່າມັນເລີຍທຸກຄົນເນາະ ເຫັນບໍ່? ໂອ້ ແຕ່ວ່າແຮງຊື້ນີ້ມາຫຼາຍສົມຄວນເນາະ. ມາເບິ່ງນຳກັນວ່າມັນຈະກັບລົງມາໄດ້ບໍ່ເນາະ, ກັບລົງມາໄດ້ບໍ່? ເພາະວ່າຂຶ້ນມາຮອດລາຄານີ້ລະ ແນ່ນອນມີກຸ່ມຄົນທີ່ວ່າຕັ້ງລາຄາຂາຍໄວ້ຢູ່ເນາະ. ຈັ່ງໃດກໍຂໍໃຫ້ມັນພັກໂຕກ່ອນ. ທີ່ຜ່ານມາເຫັນບໍ່ທຸກຄົນ ເປັນແທ່ງທຽນຂຽວເນາະ ມັນຈະລົງແດງໂຕນີ້. ເຮີ້ຍ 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 ຢ່າ ໂອ້ຍ ລຽບຮ້ອຍເລີຍ ອໍເດີນີ້. ແດງ ແດງ ແດງ. ໂອ້ໂຫ ທຸກຄົນເນາະ ຂຶ້ນໄດ້ເສີຍເນາະ. ນີ້ແຫຼະອັນຕະລາຍທຸກຄົນເນາະ ໃນເມື່ອເຮົາເຫັນວ່າມັນເຄື່ອນທີ່ຂຶ້ນໄປເລື້ອຍໆຕອນທ້າຍເນາະ. ແຕ່ວ່າເຮົາກໍພະຍາຍາມທີ່ຕາມຂາຍ ຄິດວ່າມັນຈະລົງມາເນາະ ແຕ່ວ່າມັນຈົ່ງໃຊ້ໄວ້ໜ້ອຍໜຶ່ງທຸກຄົນເນາະ. ມັນເປັນແທ່ງທຽນຂຽວທີ່ຈົ່ງໃຊ້ໄວ້ໜ້ອຍໜຶ່ງເນາະ. ໂອເຄ ບໍ່ເປັນຫຍັງ ປັບເງິນເນາະ ປັບເງິນ. ທຸກຄົນເຫັນບໍ່ ເສັ້ນສີສົ້ມເດີ ມັນເລີ່ມຕັດເສັ້ນສີຟ້າຂຶ້ນໄປແລ້ວເນາະ. ຖ້າອໍເດີນີ້ເປັນແບບນີ້ນີ້ ໂອເຄ ຂາຍບາດໜຶ່ງເດີ ຂາຍບາດໜຶ່ງ ຂາຍບາດໜຶ່ງເນາະ ຂາຍບາດໜຶ່ງ. ມັນຂຶ້ນໄປຂຽວຫຼາຍໄມ້ເດີທຸກຄົນເດີເນາະ. ທຸກຄົນສັງເກດເຫັນເລີຍເນາະ ວ່າມັນຂຽວມາ ໜຶ່ງ ສອງ ສາມ ສີ່ເນາະ ຂຽວສີ່ໄມ້ຕິດ. ລະມາເບິ່ງນຳກັນເດີວ່າມັນຈະພັກໂຕແດງບໍ່. ອໍເດີລັກສະນະແບບນີ້ເດີທຸກຄົນເດີເນາະ ຂ້ອຍພຽງແຕ່ລໍຖ້າໃຫ້ເປັນອໍເດີແດງພັກໂຕເທົ່ານັ້ນເນາະ. ຖ້າວ່າເຮົາຍັງເຂົ້າບໍ່ຖືກອໍເດີພັກໂຕນີ້ ໂອ້ ມີໂອກາດຂຶ້ນຂຽວອີກຫຼາຍໄມ້ເລີຍເນາະ. ຈັ່ງໃດ ອໍເດີນີ້ລົງມາພັກໂຕໄດ້ບໍ່? ໂອ້ ບໍ່ໄດ້ທຸກຄົນເນາະ. ໂອ້ຍ ແທນທີ່ເຮົາຈະຕາມຊື້ໄດ້ທຸກຄົນເນາະ ເຫັນບໍ່ ເສັ້ນສີສົ້ມມັນຕັດຂຶ້ນໄປແລ້ວເນາະ. ແຕ່ຢ້ານມັນພັກໂຕຄືເວົ້າທຸກຄົນເນາະ. ໂອ້ໂຫ ຂຶ້ນຕໍ່ອີກ. ໂອເຄທຸກຄົນເນາະ ມາ ປັບເງິນເນາະ ອໍເດີນີ້. ໂອເຄ 60 ຫຼຽນເນາະ ອໍເດີນີ້ເດີທຸກຄົນເດີເນາະ. ຄ່ອນຂ້າງທີ່ຈະມີຄວາມສ່ຽງເດີ ແຕ່ຂ້ອຍຈະຂາຍອີກເນາະ. ຂ້ອຍຂໍພຽງແຕ່ອໍເດີພັກໂຕເດີທຸກຄົນເດີເນາະ. ອັນນີ້ນີ້ບອກເລີຍເນາະ ເປັນອໍເດີທີ່ມີຄວາມສ່ຽງສູງເນາະ. ເພາະວ່າຫຍັງເນາະ ໃນເມື່ອມັນເປັນເທຣນຂາຂຶ້ນເນາະ ແຕ່ວ່າເຮົາເລີ່ມຕາມຂາຍທຸກຄົນເນາະ ເຮົາຕ້ອງຄູນເງິນໃສ່ເນາະ. ຖ້າວ່າເຮົາບໍ່ຄູນເງິນນີ້ ແນ່ນອນເນາະ ມັນເປັນຂາຂຶ້ນ ແຕ່ວ່າເຮົາຕາມຂາຍ ພາດຫຼາຍໄມ້ຢູ່ແລ້ວທຸກຄົນເນາະ. ແຕ່ກໍມາລຸ້ນເບິ່ງອີກເນາະ ວ່າເຮົາຈະຄູນໄດ້ຈັກໄມ້ເນາະ ອໍເດີໃດມັນຈະພັກໂຕໃຫ້ເຮົາເນາະ. ໂອ້ຍ ຂຶ້ນຂຽວອີກ ອໍເດີນີ້ຈັ່ງໃດລູກ? ໂອ້ ຍັງບໍ່ພັກໂຕ ເຫັນບໍ່ທຸກຄົນເນາະ? ປ້າໂຕ ສວນເທຣນອີກແລ້ວທຸກຄົນເນາະ. ໂອ້ ຕອນນີ້ນີ້ຕາມຂາຍໄປສາມໄມ້ທຸກຄົນເນາະ. ໂອ້ໂຫ ເຫັນບໍ່? ອັນນີ້ແຫຼະທຸກຄົນເນາະ ກໍຄືເວົ້າເນາະທຸກຄົນເນາະ ໃນເມື່ອເຮົາໄດ້ຕາມຂາຍໃນເທຣນຂາຂຶ້ນນີ້ ບອກເລີຍໂອກາດເນາະ ໂອກາດພາດເນາະ. ໂອເຄ ມາ ອໍເດີນີ້ ຂ້ອຍຂໍຂາຍອີກໄມ້ໜຶ່ງນະເນາະ ຕ້ອງໄດ້ຄູນເງິນໃສ່ທຸກຄົນເນາະ. ໃນເມື່ອເຮົາສວນເທຣນເນາະ ມັນເປັນເທຣນຂາຂຶ້ນ ແຕ່ວ່າເຮົາເລືອກທີ່ຈະຕາມຂາຍເນາະ. ໂອ້ຍ ທຸກຄົນເນາະ ເຈັບໃຈຢູ່ນະເນາະ. ໃນເມື່ອໄດ້ຕາມກໍຂໍຕາມໃຫ້ສຸດກ່ອນທຸກຄົນເນາະ ຂໍຕາມໃຫ້ສຸດກ່ອນເນາະ. ມາເບິ່ງນຳກັນວ່າມັນຈະລົງມາສອງແທ່ງທຽນແດງເນາະ ຄືມັນເປັນທີ່ຜ່ານມາໄດ້ບໍ່ເນາະ. ທີ່ຜ່ານມານີ້ກະ ຖ້າວ່າເນາະ ໂອ້ ລົງມາແດງ ຈັ່ງໃດລູກ? ບໍ່ວ່າຕິ ຊິຂຶ້ນໄປສອງ ໂອ້ ທຸກຄົນເນາະ ພັກໂຕຂຶ້ນຕໍ່ເນາະ. ໂອ້ ບໍ່ໄດ້ຕິທຸກຄົນເນາະ ເຈັບໃຈຂະໜາດທຸກຄົນເນາະ. ສັງເກດເບິ່ງຍ້ອນຫຼັງເດີເນາະ ສັງເກດເບິ່ງຍ້ອນຫຼັງເນາະ ເຫັນບໍ່? ມັນພັກໂຕແດງໜຶ່ງແລ້ວມັນຂຶ້ນຕໍ່ເນາະ ເຫັນບໍ່? ຄືໂຕນີ້ຂຶ້ນຕໍ່ປຶບເລີຍເນາະ. ມາ ທຸກຄົນເນາະ ຄູນເງິນເປັນໄມ້ທີຫ້າແລ້ວເດີ ບາດນີ້ເດີເນາະ ຄູນເງິນເປັນໄມ້ທີຫ້າເນາະ ໃນເມື່ອເຮົາສວນເທຣນເນາະ. ໂອເຄ ມາ ດຽວລໍຈັງຫວະກ່ອນແປັບໜຶ່ງເນາະ. ໂອເຄ ໄດ້ຄູນເງິນໄປທຸກຄົນເນາະ. ໂອເຄ ອໍເດີນີ້ຜ່ານກ່ອນເດີເນາະ ເພາະວ່າເອົາຫຍັງ ອໍເດີນີ້ເດີ ຂ້ອຍເລີ່ມມັກຊື້ລະທຸກຄົນເນາະ. ຖ້າວ່າມັນລົງມາສະຫຼັບແບບນີ້ເດີເນາະ ຂ້ອຍເລີ່ມມັກຊື້ ແຕ່ວ່າບໍ່ກ້າອອກເນາະ ເພາະວ່າເຮົາໄດ້ຕາມຂາຍມາສີ່ໄມ້ແລ້ວ. ອໍເດີນີ້ນີ້ຕ້ອງລໍຖ້າທຸກຄົນເນາະ ຕ້ອງລໍຖ້າເນາະ. ໂອ້ ບໍ່ໄດ້ເນາະ ນີ້ແຫຼະ ໂອ້ ຕາມຂາຍໃນເທຣນຂາຂຶ້ນທຸກຄົນເນາະ ເອີ້ນວ່າເປັນການສວນເທຣນເລີຍ. ຖ້າວ່າລົງມາແດງອໍເດີນີ້ນີ້ ປ້າ ໂຄດເຈັບໃຈເລີຍ ເຮົາຕາມຂາຍມາສີ່ໄມ້ທຸກຄົນເນາະ. ໂອ້ໂຫ ໄມ້ທີຫ້າ ເຫັນບໍ່ທຸກຄົນເນາະ? ປ້າໂທ້ ເຮົາບໍ່ຕາມຂາຍເນາະ ອໍເດີນີ້ລົງມາແດງເນາະ ເຫັນບໍ່? ເຈັບໃຈເລີຍ. ຖ້າงั้ນ ຖ້າວ່າໄດ້ຕາມກໍຕ້ອງຕາມໃຫ້ສຸດທຸກຄົນເນາະ. ເອົາ ມາເບິ່ງນຳກັນວ່າຂ້ອຍຈະມີກຳໄລບໍ່ມື້ນີ້. ຕອນນີ້ນີ້ພາດໄປສີ່ໄມ້ແລ້ວທຸກຄົນເນາະ ແຕ່ວ່າໃນລະບົບການຄູນເງິນເນາະ ໃນການເດີນເງິນຂອງເຮົາເນາະ ຕ້ອງຄູນໃຫ້ສຸດທຸກຄົນເນາະ. ສອນອາຈານວິນສີ່ໄມ້. ໂອເຄ ຍິນດີນຳເນາະ. ໂອເຄ ທຸກຄົນເນາະ ອໍເດີນີ້ຂ້ອຍຕາມຊື້ເດີ ອໍເດີນີ້ຂ້ອຍຕາມຊື້ເນາະ ຕາມຊື້ເລີຍບາດນີ້ເນາະ ຕາມຊື້ເດີ. ແຕ່ວ່າເອີ້ນຊ້າແດ່ເນາະ. ອໍເດີນີ້ເນາະ ເປັນຫຍັງຄືຕາມຊື້ທຸກຄົນເນາະ? ສ່ວນເນັດວອລຸມອີກແລ້ວເນາະ. ມາເບິ່ງນຳກັນເດີເນາະ. ຖ້າວ່າມັນຍັງເປັນຂາຂຶ້ນແທ້ໆເດີທຸກຄົນເດີເນາະ. ປາໂຕ ໂອ້ໂຫ ໂອ້ ທຸກຄົນເນາະ ຄິດວ່າມັນຈະຂຶ້ນໄປສອງຂຽວໄດ້ເນາະ. ໂອ້ຍ ປາໂຕ ບໍ່ຂຶ້ນທຸກຄົນເນາະ. ໂອ້ຍ ອໍເດີນີ້ ໂອເຄ ບໍ່ເປັນຫຍັງ ມາ ຍັງເຊື່ອໝັ້ນຢູ່ເນາະ. ຂໍອີກໄມ້ເດີທຸກຄົນເດີ ຂໍອີກໄມ້ເນາະ ຍັງເຊື່ອໝັ້ນຢູ່ເນາະ. ໂອເຄ ເຫັນບໍ່ ເຮົາຕາມຂາຍມາເນາະ ໄປຊື້ໄມ້ນີ້ບໍ່ຂຶ້ນທຸກຄົນເນາະ ແຕ່ວ່າຍັງເຊື່ອໝັ້ນອີກເດີເນາະ. ໂອເຄ ດຽວຂ້ອຍຈະຄູນກັນໄປເລີຍເນາະ. ມາເບິ່ງນຳກັນເດີ ວ່າພອດຈະແຕກບໍ່ມື້ນີ້ເນາະ ຫຼືວ່າຈະເປັນຈັ່ງໃດເນາະ. ແຕ່ວ່າຂ້ອຍຍັງເຊື່ອໝັ້ນທຸກຄົນເນາະ ຍັງເຊື່ອໝັ້ນຢູ່. ອໍເດີນີ້ເດີທຸກຄົນເດີ ຖ້າວ່າມັນເປັນແດງແບບນີ້ເດີເນາະ ຂ້ອຍຕາມຊື້ເລີຍ. ຕາມໄດ້ສ່ວນໄດ້ເລີຍ. ອຸ້ຍ ຂຶ້ນຂຽວເນາະ. ໂອເຄ ມາລຸ້ນເບິ່ງນຳກັນເນາະ. ອໍເດີນີ້ມັນກະຂຶ້ນໄປຕອນທ້າຍເນາະທຸກຄົນເນາະ ຂຶ້ນໄປຕອນທ້າຍເດີເນາະ. ມາເບິ່ງນຳກັນເນາະ ມາເບິ່ງນຳກັນ ວ່າມັນຈະຂຶ້ນໃຫ້ເຮົາໄດ້ບໍ່ເນາະ. ຖ້າວ່າລັກສະນະແບບນີ້ທຸກຄົນເນາະ ມັນອາດຈະໄຊເວ ເບິ່ງ ນັບເບິ່ງແດງກ່ອນເນາະ ໜຶ່ງ ສອງ ໂອ້ ຍັງອີກໄມ້ໜຶ່ງທຸກຄົນເນາະ ຍັງອີກໄມ້ໜຶ່ງເດີເນາະ. ແດງຍັງບໍ່ມາຮອດສາມໄມ້ຊ້ຳເນາະ. ຖ້າວ່າບໍ່ຂຶ້ນອໍເດີນີ້ນີ້ ອໍເດີຕໍ່ໄປມີໂອກາດເນາະ. ຈັ່ງໃດລູກ ອໍເດີນີ້ ໂອເຄ ເຫັນບໍ່ທຸກຄົນເນາະ ຍັງເຊື່ອໝັ້ນຢູ່ເນາະ. ຖ້າວ່າມັນໄດ້ລົງມາລັກສະນະແບບນີ້ແຫຼະເນາະ ໃນເມື່ອຂ້ອຍໄດ້ຕາມເນາະ ເຫັນບໍ່ ໄມ້ກ່ອນໜ້ານີ້ນີ້ ຄິດວ່າມັນຈະຂຶ້ນຂຽວ ແຕ່ວ່າຂຶ້ນບໍ່ໄດ້ເນາະ. ສະແດງວ່າໄມ້ນີ້ນີ້ ໂອເຄ ຈັ່ງໃດມັນກໍຕ້ອງຂຶ້ນແຫຼະເນາະ. ໂອ້ໂຫ ດຽວມາເບິ່ງປະຫວັດກ່ອນທຸກຄົນເນາະ ເບິ່ງປະຫວັດກ່ອນ. ໂອ້ໂຫ ກຳໄລຍັງບໍ່ຮອດ 300 ເດີທຸກຄົນເດີ ເຫັນບໍ່. ແຕ່ວ່າພາດໄປຮອດຫ້າໄມ້ເນາະ ກະເສຍດາຍເນາະ. ເພາະວ່າຫຍັງເນາະ ຂ້ອຍຕາມຂາຍມາ ແຕ່ວ່າບໍ່ຕາມໃຫ້ສຸດທຸກຄົນເນາະ. ອໍເດີນີ້ຊື້ໄປ ແຕ່ວ່າພາດເນາະ ແຕ່ວ່າບໍ່ເປັນຫຍັງເນາະ. ມາ ໂອ້ ດີໆ ແຕ່ວ່າເຮົາຍັງຄູນໄປລະ ຍັງວິນໄມ້ທີຫົກທຸກຄົນເນາະ. ເຖິງແມ່ນວ່າພາດໄປຫ້າໄມ້ ແຕ່ວ່າເຮົາຍັງມີງົບຄູນໄປເນາະ. ນີ້ແຫຼະທຸກຄົນເນາະ ໃນການທີ່ເຮົາມີງົບກໍໄດ້ປຽບຢູ່ໃດ໋ເນາະ ໄດ້ປຽບຢູ່ໃດ໋. ມີງົບນ້ອຍນີ້ບອກເລີຍເນາະ ງົບນ້ອຍນີ້ຄູນບໍ່ຮອດທຸກຄົນເນາະ ຄູນບໍ່ຮອດເນາະ. ໂອເຄ ເວລາຍັງຢູ່ທຸກຄົນເນາະ ດຽວຂ້ອຍຈະໄປອີກເນາະ. ຕອນນີ້ກໍມີກຳໄລແລ້ວ ແຕ່ວ່າ ໂອ້ ເສຍດາຍເນາະ ຈັບຈຸດພາດໄປໜ້ອຍໜຶ່ງທຸກຄົນ ເຫັນບໍ່. ຖ້າວ່າເສັ້ນສີສົ້ມເດີເນາະ ມັນຕັດກັນຂຶ້ນໄປແລ້ວ ຂ້ອຍເລືອກທີ່ຈະຕາມຊື້ຂຶ້ນໄປນີ້ ເຫັນບໍ່ ວິນຫຼາຍໄມ້ເດ້ເນາະ. ແຕ່ວ່າເລືອກທີ່ຈະຕາມຂາຍເນາະ ພາດຮອດສີ່ໄມ້ຕິດທຸກຄົນເນາະ ແລະ ມາຕາມຊື້ໃນໄມ້ນີ້ເນາະ. ພັກໂຕລົງມາແດງເນາະ. ໂອເຄ ປັບເງິນເນາະ ປັບເງິນໄປ 15 ຫຼຽນເດີ. ເວລາຍັງຢູ່ເນາະ ຖ້າວ່າໝົດເວລາແລ້ວຍັງບໍ່ໄດ້ຮອດ 300 ກະຈຳເປັນຕ້ອງໄດ້ພັກເນາະ. ມາ ອໍເດີນີ້ທຸກຄົນເນາະ ຕາມຂາຍເດີ ອໍເດີນີ້ຕາມຂາຍລົງມາເນາະ. ມາ ອໍເດີນີ້ຕາມເນັດວອລຸມເດີ. ລອງເບິ່ງເນາະວ່າມັນຈະໄດ້ຜົນບໍ່ເນາະ. ເພາະວ່າຊ່ວງນີ້ທຸກຄົນ ຖ້າວ່າມັນເປັນໄຊເວເນາະ ມັນຈະເປັນສະຫຼັບເນາະ ຂຽວແລ້ວກະແດງເນາະ. ອໍເດີນີ້ເນັດວອລຸມຊີ້ຂຶ້ນເນາະ ຄ່ອຍຕາມຂາຍລົງມາເນາະ. ໂອ້ໂຫ ໂອ້ ຂຶ້ນໄປສອງຂຽວເສີຍເນາະ. ໂອ້ ສອງຂຽວສອງແດງ ຈັ່ງໃດ ເຫັນວ່າເສັ້ນສີສົ້ມຕົວນີ້ເນາະ ມັນເລີ່ມໂກ່ງໆລົງມາແລ້ວທຸກຄົນເນາະ. ອ້າວ ບໍ່ລົງມາຊ້ຳເນາະ ອໍເດີນີ້ ຈັ່ງໃດລູກ ກັບລົງມາອີກໜ້ອຍໜຶ່ງ. ໂອ້ ບໍ່ໄດ້ທຸກຄົນເນາະ. ໂອເຄ ປ້າ ຈັບຈຸດຍາກແທ້ວະ. ມັນເປັນແທ່ງທຽນນ້ອຍເນາະ ເປັນແທ່ງທຽນໂດຈີທຸກຄົນເນາະ. ອັນນີ້ນີ້ຕ້ອງຍອມຮັບເລີຍເນາະ ຂ້ອຍກໍຍອມຮັບເລີຍວ່າມັນວິເຄາະຍາກເນາະ ເປັນແທ່ງທຽນນ້ອຍໆແບບນີ້ເນາະ ນ້ອຍໆແບບນີ້. ໂອເຄ ທຸກຄົນເນາະ ໃນເມື່ອຂ້ອຍໄດ້ຕາມຂາຍແລ້ວເນາະ ໃນເມື່ອຂ້ອຍໄດ້ຕາມຂາຍ ດຽວຂ້ອຍຈະຕາມຂາຍໃຫ້ມັນສຸດລອງເບິ່ງເດີເນາະ ວ່າມັນຈະລົງມາແດງໄດ້ບໍ່. ໂອເຄ ຂາຍເດີ ອໍເດີນີ້ຕາມຂາຍເນາະ ຕາມຂາຍເນາະ. ສັງເກດເຫັນເສັ້ນສີສົ້ມຕົວນີ້ແຫຼະທຸກຄົນເນາະ. ຖ້າວ່າມັນຕັດເສັ້ນສີຟ້າລົງມານີ້ ຈັ່ງໃດມັນກໍຕ້ອງມີແດງເນາະ ເພາະວ່າຫຍັງ ມັນເລີ່ມໂກ່ງລົງມາແລ້ວເດ້. ຖ້າວ່າເຮົາເຂົ້າຖືກຈຸດເດີທຸກຄົນເດີເນາະ ເສັ້ນສີສົ້ມຕົວນີ້ເລີ່ມໂກ່ງໆລົງມານີ້ ເຮົາຕາມຂາຍຖືກຈຸດນີ້ ວິນຫຼາຍໄມ້ເນາະ ວິນຫຼາຍໄມ້ເນາະ. ແຕ່ຂໍແຕ່ພຽງໃຫ້ມັນຕັດລົງມາລະ ມັນເປັນແນວໂນ້ມຂາລົງແບບງາມໆເນາະ. ໂອ້ໂຫ ຂຶ້ນຂຽວໄດ້ເສີຍ. ໂອ້ ທຸກຄົນເນາະ ໂອ້ໂຫ ສະແດງວ່າບໍ່ລົງເນາະ ຍັງບໍ່ລົງທຸກຄົນເນາະ. ອາດຈະລົງມາແບບໜ້ອຍໜຶ່ງກັບຂຶ້ນໄປ ລົງມາໜ້ອຍໜຶ່ງກັບຂຶ້ນໄປທຸກຄົນເນາະ. ໂອເຄ ບໍ່ເປັນຫຍັງ ມາ ທຸກຄົນເນາະ ຕອນນີ້ນີ້ ໂອເຄເນາະ ມັນເສັ້ນສີສົ້ມຕັດລົງມາຢູ່ ແຕ່ວ່າແຮ່ງຊື້ເນາະທຸກຄົນເນາະ ພະຍາຍາມທີ່ຈະຜັກດັນລາຄາຂຶ້ນໄປເນາະ. ໂອ້ໂຫ ໂອເຄ ຂາຍອີກເດີ ມາ ຂ້ອຍຈະຕາມຂາຍອີກ ມາ ໃນເມື່ອໄດ້ຕາມຂາຍເນາະ ຕ້ອງຂໍຕາມກ່ອນ. ໃຫ້ທຸກຄົນເບິ່ງເອົາເປັນກໍລະນີສຶກສາກໍໄດ້ທຸກຄົນເນາະ, ໃຜທີ່ບໍ່ກ້າອອກເນາະ ຫຼືວ່າໃຜມີງົບນ້ອຍເນາະ, ຖ້າວ່າຢາກເທຣດຕາມຂ້ອຍທຸກໄມ້ນີ້ ບໍ່ແນະນຳເນາະ, ຂ້ອຍຫ້າມ ບໍ່ຢາກໃຫ້ທຸກຄົນເຮັດແບບນັ້ນເນາະ. ຖ້າວ່າທຸກຄົນມີງົບໜ້ອຍໄດ໋ທຸກຄົນເນາະ, ເຫັນບໍ່? ຂະໜາດງົບຂອງຂ້ອຍບັກຫຼາຍໆ ຂ້ອຍຕ້ອງໄດ້ຄູນເງິນເນາະທຸກຄົນເນາະ, ຕ້ອງໄດ້ຄູນເງິນ. ມີງົບນ້ອຍນີ້ບໍ່ຈຳເປັນຕ້ອງອອກທຸກໄມ້ເນາະ, ເຮົາຕ້ອງວິເຄາະເບິ່ງໄມ້ໝັ້ນໃຈຈັ່ງອອກທຸກຄົນ. ໄມ້ທີ່ ໂອເຄ ໄມ້ນີ້ນີ້ໝັ້ນໃຈແທ້ໆເນາະ, ເຂົ້າກັບເທັກນິກເນາະ. ໂອເຄ ໂອເຄ ວິນໄປທຸກຄົນເນາະ. ສຳລັບອໍເດີນີ້ ກະແນ່ນອນທຸກຄົນ ໃນເມື່ອເສັ້ນສີສົ້ມໂຕນີ້ເດີເນາະ ຕັດລົງມາ ຂ້ອຍໄດ້ເວົ້າວ່າຈະຕາມຂາຍເນາະ, ພາດໄປສອງໄມ້ ແຕ່ວ່າໄມ້ທີສາມມັນກະກັບມາທຸກຄົນເນາະ, ໄມ້ທີສາມກະກັບມາເນາະ. ໂອເຄ ດຽວເບິ່ງປະຫວັດເນາະ ກຳໄລມາ. ໂອເຄ ທຸກຄົນເນາະ, ສະແດງວ່າກຳໄລມາ 68 ຫຼຽນເນາະທຸກຄົນເນາະ. ໂອເຄ ອັດຕາການຊະນະກໍບໍ່ຄ່ອຍສູງເດີເນາະ, ເພາະວ່າຫຍັງເນາະ ສວນເທຣນ ກາຟມັນເປັນເທຣນຂາຂຶ້ນເນາະ, ກາຟເປັນເທຣນຂາຂຶ້ນ ແຕ່ວ່າຂ້ອຍຕາມຂາຍທຸກຄົນເນາະ, ຕາມທີ່ໄດ້ບອກທຸກຄົນໄປເນາະ. ເຮົາກໍຕ້ອງໄດ້ຄູນເງິນໃສ່ເນາະ, ຄູນໄປຄູນໄປເນາະ, ພາດຮອດປະມານສີ່ໄມ້ຂາຍ. ໂອເຄ ໄມ້ທີຫ້າເນາະ. ກະແນວນີ້ແຫຼະທຸກຄົນເນາະ, ພະຍາຍາມຈັບຈຸດໃຫ້ມັນໄດ້ເນາະ. ຖ້າວ່າເສັ້ນສີສົ້ມເນາະ ມັນຕັດຂຶ້ນໄປນີ້ ໃຫ້ເຮົາຕາມຊື້ເນາະ. ເອົາກໍລະນີນີ້ກະເປັນກໍລະນີສຶກສາເນາະ, ໃນເມື່ອມັນຕັດຂຶ້ນ ແຕ່ວ່າເຮົາເລືອກທີ່ຈະຕາມຂາຍ ເຫັນບໍ່? ມັນພາດຮອດຫຼາຍໄມ້ເນາະ, ພາດຮອດຫຼາຍໄມ້ເລີຍແຫຼະເນາະ. ຖ້າວ່າມັນຕັດຂຶ້ນແບບນີ້ ເຮົາຕາມຊື້ເນາະ, ຂຶ້ນໄປງາມໆເລີຍທຸກຄົນເນາະ. ໂອເຄທຸກຄົນ ເວລາກະຖືວ່າພໍດີໝົດເນາະ. ສຳລັບຮອບນີ້ ຂ້ອຍເອງກະມີກຳໄລມາ 68 ຫຼຽນເນາະ, ວ່າຢາກເອົາໃຫ້ມັນຮອດ 300 ແຕ່ວ່າບໍ່ຮອດຊ້ຳທຸກຄົນເນາະ, ບໍ່ຮອດຊ້ຳ. ແຕ່ກະຍັງດີເນາະ, ເຮົາກະຍັງມີກຳໄລເນາະ, ຄູນໄປຮອດຫ້າຫົກໄມ້ ສວນເທຣນນີ້ ໂອ້ ບໍ່ໄດ້ທຸກຄົນເນາະ, ມີໂອກາດທີ່ຈະພາດເນາະ. ແຕ່ກະແນ່ນອນ ຢ່າໂລບຫຼາຍທຸກຄົນເນາະ, ເຮົາໄດ້ກຳໄລຈັກ 10 20 ຫຼຽນ ຖ້າວ່າຕົ້ນທຶນນ້ອຍຫັ້ນນະ ກະພັກກ່ອນເນາະ, ເທຣດຢູ່ປະມານ 10 ຫາ 20 ນາທີທຸກຄົນເນາະ. ຖ້າວ່າຢູ່ປະມານ 30 ປາຍນາທີຂຶ້ນໄປລະ ປະສິດທິພາບເນາະ ໃນການວິເຄາະຈະຫຼຸດລົງທຸກຄົນ. ພັກເນາະ ພັກແລ້ວກະ ແລ້ວຈັ່ງເຂົ້າມາເຈາະເບິ່ງກຣາຟໃໝ່ທຸກຄົນເນາະ, ພັກສາຍຕາແດ່ເນາະ, ເຮົາຕ້ອງພັກສາຍຕານຳເນາະ. ຖ້າວ່າຢູ່ກັບກຣາຟມັນມືມັນເວັນເນາະ ຕາລາຍເນາະ, ວິເຄາະກຣາຟບໍ່ໄດ້ທຸກຄົນເນາະ. ຖ້າงั้ນທຸກຄົນເນາະ ສຳລັບມື້ນີ້ກະຖືວ່າຂອບໃຈທີມງານທີ່ເຂົ້າມາຮ່ວມເນາະ, ຂ້ອຍເອງກະບວກມາຢູ່ໜ້ອຍໜຶ່ງເນາະ, ແຕ່ວ່າກະບໍ່ເປັນຫຍັງ ເຮົາກະຍັງຖືວ່າມີກຳໄລຫຼາຍເຕີບເນາະ. ສຳລັບມື້ນີ້ລວມໆແລ້ວເນາະ ກະແບ່ງເຂົ້າໄປເທຣດເກັບເນາະ ຮອບລະ 50 ຮອບລະ 60 ຫຼຽນເນາະ. ສຳລັບຂ້ອຍແລ້ວເນາະ ກະມີຕົ້ນທຶນຫຼາຍ ແຕ່ວ່າມາເກັບເອົາໜ້ອຍທຸກຄົນເນາະ. ແນ່ນອນເນາະ ການເທຣດກະມີໄດ້ມີເສຍ ຄືທີ່ທຸກຄົນເຫັນ, ຂ້ອຍເອງກະຍັງລົບຢູ່ເນາະ ໃນບາງມື້ເນາະ, ບາງມື້ກະລົບ ກະຍອມຮັບເນາະວ່າຕົວເອງຜິດພາດໃນຈຸດໃດຈຶ່ງຊິລົບທຸກຄົນເນາະ. ເຮົາກະຕ້ອງໄດ້ປັບປຸງແກ້ໄຂຈຸດຜິດພາດນັ້ນເນາະ, ໂຕທີ່ມັນຜິດພາດເຮົາກະບໍ່ເຮັດແບບເກົ່າເນາະ. ໂອເຄທຸກຄົນເນາະ, ທຸກໆການລົງທຶນມັນກະມີຄວາມສ່ຽງເນາະ, ກະຢາກເນັ້ນເລີຍໃຫ້ທີມງານທຸກຄົນເນາະ ສຶກສາລົງທຶນເນາະ, ສຶກສາດີໆກ່ອນລົງທຶນທຸກຄົນເນາະ, ນຳເງິນເຢັນເນາະມາລົງທຶນເນາະ. ອັນນີ້ນີ້ເປັນສິ່ງທີ່ຂ້ອຍແນະນຳທີມງານຢູ່ຕະຫຼອດເນາະ, ຫ້າມທີ່ຈະເອົາເງິນຮ້ອນມາເທຣດເດັດຂາດທຸກຄົນເນາະ, ຕ້ອງເປັນເງິນເຢັນເນາະ, ເຮົາຍອມຮັບຄວາມສ່ຽງໄດ້ເນາະ, ກ້າໄດ້ກ້າເສຍ ເຮົາຈັ່ງເອົາມາລົງທຶນທຸກຄົນເນາະ. ໂອເຄ ສຳລັບມື້ນີ້ທຸກຄົນເນາະ ເອົາໄວ້ພຽງເທົ່ານີ້ເດີ, ເອົາໄວ້ເປັນມື້ອື່ນເນາະ ເຂົ້າມາຮ່ວມເທຣດນຳກັນໃໝ່ເນາະ, ໂມງເກົ່າໂມງເດີມເນາະ. ສຳລັບມື້ນີ້ກະບາຍບາຍທຸກຄົນ ບາຍບາຍ.